ມື້ນີ້ເຮົາມາເຂົ້າປ່າເນາະ ມາຫາໜໍ່ ແລ້ວກໍມາເກັບຜັກນີ້ ນີ້ຢູ່ຖົງໜໍ່ເນາະ ແລ້ວກໍມີຜັກກູດ ຜັກຫຍັງຫຼາຍຢູ່ນີ້ນະ. ນີ້ ຜັກອັນນີ້ຊິໄປແກງໃສ່ປູເນາະ ແຊບ ເປັນສົ້ມນະ ແຊບ ສົດໆ ຈາກທຳມະຊາດ ສົ້ມດີ. ແຊບ ຮູ້ສຶກມີຄວາມສຸກເນາະ ເວລາເຂົ້າປ່າທຸກເທື່ອມີຄວາມສຸກເຕັມທີ່ ບໍ່ສັ່ງພາລະນາເລີຍ. ເຮົາຕາມຫາຄວາມສຸກ ເຂົ້າໄປໃນເມືອງ ເຂົ້າໄປເພື່ອໄລ່ລ່າຄວາມຝັນ ຫຼືວ່າຄວາມສຸກເນາະ ຈົນລືມວ່າແບບສິ່ງທີ່ອ້ອມຂ້າງເຮົານີ້ນະ ເຮັດໃຫ້ເຮົາມີຄວາມສຸກໄດ້. ດຽວນີ້ຊິຕັດຕົ້ນນີ້ເນາະ ຕົ້ນກ້ວຍເນາະ ຊິເອົາປີ ມັນມີປີເນາະ. ມັນບໍ່ໄດ້ເປັນການທຳລາຍເນາະ ຈັກໜ້ອຍກ້ວຍນີ້ມັນໝົດປະມານປີໜຶ່ງສອງປີ ມັນກໍຕາຍໄປ ແລ້ວກໍຊິແຕກໜໍ່ຂຶ້ນມາໃໝ່ເນາະ ຄືຕົວນີ້ເນາະ ແຕກຂຶ້ນມາ. ດຽວນີ້ຕັດເອົາປີມັນເນາະ ຕັດຕົ້ນກ້ວຍມັນເນາະ. ໂອເຄ ດຽວນີ້ເຮົາຊິເອົາປີເນາະ ເອົາດ້ວຍປີມັນ ເອົາແລ້ວກະ ກໍໄປເຮັດໄດ້ຫຼາຍແນວນີ້ນະ ເຮັດເປັນອາຫານ ເປັນປີປາເນາະ. ເອົາໄປເອົານ້ຳອັນໂຕຟາດໆຫັ້ນອອກ ໄປຂົ້ວກິນກໍໄດ້ ຫຼືວ່າໄປເຮັດຊາ ໄປເຮັດອີ່ຫຍັງ ໄດ້ໃຊ້ຫຼາຍແນວ. ໂອເຄ ດຽວມື້ອື່ນຕອນຄືນເຮົາຊິໄປແກງກິນນະ. ກິນເຂົ້າກັນນະ ກິນເຂົ້າຢູ່ປ່າມີຄວາມສຸກ. ກິນຂອງທຳມະຊາດເນາະ ປອດສານເຄມີ ບໍ່ມີສານເຄມີຫຍັງ. ຄວາມສຸກຂອງຄົນເຮົາມັນບໍ່ຄືກັນ. ບາງຄົນຄວາມສຸກມັນແທກຈາກອັນການມີເງິນຫຼາຍໆ ຫຼືວ່າມີວັດຖຸນິຍົມເນາະ ເຊັ່ນວ່າລົດລາງ ເຮືອນສາມເຮືອນສອງ. ແຕ່ວ່າຄວາມສຸກຂອງຂ້ອຍມັນຕ່າງຈາກໝູ່ເນາະ. ຄວາມສຸກຂອງຂ້ອຍຄືການທີ່ເຮົາໄດ້ຢູ່ນຳຄົນທີ່ເຮົາຮັກ ພໍ່ແມ່ຄອບຄົວ ໄດ້ຢູ່ໃກ້ນຳເຂົາເນາະ ຮູ້ສຶກມີຄວາມສຸກ ແບບວ່າພໍພຽງນະ ພໍພຽງ ມີກໍດີ ບໍ່ມີກໍບໍ່ເອົາເນາະ ເລື່ອງວັດຖຸເງິນຄຳເນາະ. ກໍບໍ່ໝາຍຄວາມວ່າມັນບໍ່ສຳຄັນ ສຳຄັນ ແຕ່ວ່າເຮົາຢູ່ບ້ານນອກບ້ານນາຢ່າງນີ້ ເງິນຄຳສ່ວນຫຼາຍກໍບໍ່ຄ່ອຍໄດ້ໃຊ້ ແມ່ນຫຍັງກໍຫາກິນຕາມທຳມະຊາດ. ໂອ້ຍ ຕອນນີ້ເກັບຜັກເນາະ ເກັບຜັກກູດ ແລ້ວກໍຜັກນີ້ ເຂົາເອີ້ນຜັກກັນທອງບໍ ນີ້ງາມ ໂຄດງາມເລີຍ. ນີ້ບັກໃຫຍ່ເກັບໄດ້ຫຼາຍລະ ໃຫຍ່ພິລຶກພິໂລ ງາມດີ ທຳມະຊາດດີ. ນີ້ຜັກກູດ ເກັບຜັກກູດກັນ ແລ້ວເກັບຜັກຄັນທອງ. ມື້ແລງຊິໄປກັບກັບລາບເນາະ ເຮັດລາບກິນ. ງາມ. ຊຸບເປີມາເກັດບ້ານຂ້ອຍ ທຸກຢ່າງຟຣີ ທຸກຢ່າງມາຈາກທຳມະຊາດໝົດ. ໂອ້ຍ ງາມເດ. ກັບມາໃຊ້ຊີວິດແບບງ່າຍໆ ຢູ່ບ້ານນອກບ້ານນາຢ່າງນີ້ ມັນກໍມີຄວາມສຸກໄປແບບໜຶ່ງເນາະ ແບບບໍ່ໄດ້ຄິດຫຍັງຫຼາຍຫັ້ນນະ. ໂອ້ຍ ມີຄວາມສຸກດີ. ຕື່ນຂຶ້ນມາກໍເຫັນພໍ່ແມ່ ເຫັນໜ້າພໍ່ແມ່ ເຫັນໜ້າອ້າຍເອື້ອຍນ້ອງເນາະ ຄົບໜ້າຄົບຕາ ມັນມີຄວາມສຸກນະ. ບໍ່ຊ່າງອະທິບາຍ ດຽວມາສຳຜັດເອງລະຊິຮູ້ເນາະ. ສະໄຕບ້ານນອກ ໄລຟ໌ສະໄຕແບບອາຂ່ານີ້ ເກັບຜັກໜັກເນາະ ງາມສຸດ ຜັກຄັນທອງ. ຢູ່ໃນເມືອງສັງຄົມຂອງເຂົາມັນມີການແຂ່ງຂັນສູງເນາະ ກົດດັນ. ໂອ້ຍ ຢູ່ບໍ່ໄດ້ ຢູ່ບໍ່ໄດ້ ຍອມ ກັບມາຢູ່ບ້ານແບບນີ້ມີຄວາມສຸກດີ. ມີຫຍັງກໍກິນໄປຕາມນີ້ ບໍ່ໄດ້ຄິດຫຍັງຫຼາຍ. ມື້ນີ້ເຮົາຊິມາໄຈ້ຜັກເນາະ ໄປຫາຜັກໄປຫາໜໍ່ໄດ້ປະມານໄປຊົ່ວໂມງໜຶ່ງໄດ້ສ່ຳນີ້ເນາະ. ຄວາມຈິງມັນມີຫຼາຍຫັ້ນລະ ແຕ່ວ່າເອົາພໍກິນ ເອົາພໍກິນ ຊິເອົາໄປຫຼາຍກໍຊິບໍ່ໝົດ. ນີ້ຊຸບເປີມາເກັດບ້ານຂ້ອຍ ດຽວໄປເຮັດກິນ. ກິນກາງຄືນນີ້. ມາປະມານຊົ່ວໂມງໜຶ່ງໄດ້ສ່ຳນີ້. ນີ້ ຄວາມຈິງມັນມີຫຼາຍຫັ້ນແຫຼະ ເອົານ້ອຍໆເນາະ ກິນ. ຄວາມສຸກເລັກໆ ຄວາມສຸກນ້ອຍໆ ບ້ານເຮົາເນາະ.